ມື້ນີ້ເຮົາມານຳສະເໜີເມນູແກງໜໍ່ໄມ້ສີມືເຮົາເອງຈ້າ. ແຕ່ກ່ອນເຮົາຈະໄປແກງໜໍ່ໄມ້, ດຽວເຮົາຈະພາທຸກຄົນໄປຢ້ຽມຊົມສວນເຫັດ ແລະ ພາກັນໄປເກັບເຫັດນຳພວກເຮົາກ່ອນເດີ. ອັນນີ້ຈະເປັນສວນເຫັດນ້ອຍໆຂອງພວກເຮົາ ປູກໄວ້ກິນເອງທຸກຄົນ. ສ່ວນຫົວເຊື້ອ ຫຼືວ່າເບົ້າເຫັດໂຕນີ້ນະ ເຮົາເອົາມາຈາກໜອງບົວທ່າເດີທຸກຄົນເດີ. ເອື້ອຍປິ່ນເພິ່ນເປັນຄົນຊື້ມາ. ທີແລກຄິດວ່າເພິ່ນຈະບໍ່ອອກດອກອອກຜົນຫຍັງໃດທຸກຄົນ, ກໍເລີຍລອງເອົາມາເບິ່ງ. ເຫັນເອື້ອຍເພິ່ນດູແລຮັກສາກັນແທ້ໆທຸກຄົນ, ຫົດນ້ຳເຊົ້າເຢັນເຊົ້າເຢັນ ແລະ ຜົນໄດ້ຮັບເຮົາກໍຈະປະມານນີ້ທຸກຄົນ. ພໍໄດ້ເກັບທຸກມື້ ໄດ້ເປັນຕາສະອອນສະອອນເວລາເກັບນະທຸກຄົນ. ຫຼັງຈາກທີ່ເຮົາໄປເກັບເຫັດມາແລ້ວ, ເຮົາກໍຈະເລີ່ມມາແກງໜໍ່ໄມ້ກັນເດີທຸກຄົນ. ກ່ອນອື່ນເບິດ ເຮົາຈະຂົ້ວກະດູກໝູກ່ອນທຸກຄົນ. ເວລາເຮົາຂົ້ວກະດູກໝູ ຫຼື ແກງໜໍ່ໄມ້ ເຮົາຈະມັກໃສ່ຫົວຫອມແດງລົງໄປນຳ ເພື່ອໃຫ້ຄວາມຫອມ. ບໍ່ຮູ້ວ່າຄົນອື່ນເຮັດຄືພວກເຮົາບໍ່? ພໍແຕ່ຂົ້ວລູກໝູສຸກແລ້ວ ເຮົາກໍຈະໃສ່ນ້ຳຢານາງລົງໄປທຸກຄົນ. ຕາມມາດ້ວຍໜໍ່ໄມ້. ໜໍ່ໄມ້ເຮົາຕົ້ມໄວ້ປະມານ 2-3 ມື້ແລ້ວລະ ຫາກໍໄດ້ມີເວລາແກງ. ແລະກໍຕາມມາດ້ວຍເຫັດຫູໜູເດີທຸກຄົນເດີ. ແລ້ວກໍຈະມີໝາກອຶນຳ. ໝາກອຶເຮົາຈະໃສ່ເປັນໝາກອຶສຸກ ແລ້ວກໍໝາກອຶດິບລົງໄປນຳເລີຍທຸກຄົນ ເພື່ອສີສັນທີ່ສວຍງາມ ແລະ ຄວາມແຊບຂອງເຮົານັ້ນເອງເນາະ. ແລ້ວກໍຕາມມາດ້ວຍເຫັດທີ່ເຮົາເກັບມາຫວ່າງກີ້ນີ້ທຸກຄົນ ຈາກສວນເຮົາສົດໆເລີຍພີ່ນ້ອງ. ພ້ອມດ້ວຍໝາກເຜັດຫຼໍລົງໄປເດີທຸກຄົນ. ຂັ້ນຕອນຕໍ່ມາກໍຈະເທເຂົ້າເບືອລົງໄປແບບນີ້ທຸກຄົນ ແລ້ວກໍຕາມມາດ້ວຍໃສ່ປາແດກຫອມໆແບບນີ້. ເວລາໃສ່ປາແດກແບບນີ້ລົງໄປນັ້ນ ໂອ້ຍ ກິ່ນຫອມເຕະດັງຂະໜາດເລີຍທຸກຄົນ. ແລ້ວກໍໂຄເດ້ໂຄເດ້ໃຫ້ເຂົ້າກັນ. ປາ ສີສັນເປັນຕາແຊບເນາະ. ພໍທຸກຢ່າງໃກ້ຈະສຸກແລ້ວ ເຮົາກໍຈະໃສ່ໝາກບວບລົງໄປ ເພາະວ່າໝາກບວບນີ້ເພິ່ນຈະສຸກໄວແດ່ ເຮົາກໍເລີຍໃສ່ຕາມຫຼັງເນາະ. ແລ້ວກໍໂຄເດ້ໂຄເດ້ໃຫ້ເຂົ້າກັນອີກເທື່ອໜຶ່ງ. ຕ້ອງບອກກ່ອນວ່າແກງໜໍ່ໄມ້ນີ້ເຮົາບໍ່ໄດ້ມີສູດຕາຍໂຕເດີທຸກຄົນເດີ. ໃຜມັກແນວໃດກໍໃສ່ລົງໄປເລີຍ ແລ້ວແຕ່ຄົນມັກເນາະ ກໍບໍ່ວ່າກັນເດີທຸກຄົນເດີ. ແລ້ວແຕ່ສ່ວນປະສົມ ແລະ ຄວາມສະດວກສະບາຍໃນການແກງຂອງແຕ່ລະຄົນໃນແຕ່ລະຄັ້ງນັ້ນເອງທຸກຄົນ. ແກງໜໍ່ໄມ້ແບບນີ້ກິນຢູ່ຖຽງໄຮ່ຖຽງນາ ໂອ້ຍ ຄືເປັນອີ່ຫຍັງທີ່ເຂົ້າກັນທີ່ສຸດ. ແລະ ຂັ້ນຕອນສຸດທ້າຍເຮົາກໍຈະໃສ່ໄຂ່ມົດແດງລົງໄປນຳເດີທຸກຄົນເດີ. ແລ້ວກໍຕາມມາດ້ວຍຜັກຕຳໜິນ ແລ້ວກໍຜັກໝາກອຶນັ້ນເອງ ຍອດໝາກອຶເນາະ. ແລະ ຂັ້ນຕອນສຸດທ້າຍ ແລະ ທ້າຍສຸດທີ່ຂາດບໍ່ໄດ້ແທ້ໆ ກໍຄືຜັກຂະແຍງນັ້ນເອງທຸກຄົນ. ໃສ່ຜັກຂະແຍງລົງໄປແລ້ວ ໂອ້ໂຫ ຫອມໄປທົ່ວໝູ່ບ້ານກັນເລີຍ. ຫຼັງຈາກໃສ່ສ່ວນປະສົມທຸກຢ່າງໃຫ້ເຂົ້າກັນແລ້ວ ເຮົາກໍໂຄເດ້ໂຄເດ້ໃຫ້ເຂົ້າກັນອີກເທື່ອໜຶ່ງ. ຫຼັງຈາກນັ້ນເຮົາກໍປິດແກັສເລີຍຈ້າພີ່ນ້ອງ. ແລະ ແລ້ວຕອນນີ້ກໍພ້ອມເສີບແລ້ວຈ້າ. ມາເດີ ມາເດີພີ່ນ້ອງ ມາກິນແກງໜໍ່ໄມ້ນຳກັນເດີ. ຄວາມຈິງແລ້ວກໍກິນກັນຫຼາຍຄົນຢູ່ໃດ໋ ແຕ່ວ່າບໍ່ມີໃຜເຂົ້າກ້ອງນຳ ກໍເລີຍມີແຕ່ສອງສາວນີ້ເຂົ້າກ້ອງນຳ. ມີແຕ່ຫຼານສາວກົກມາເຂົ້າກ້ອງນຳມື້ນີ້ນະ. ບໍ່ຮູ້ວ່າເພິ່ນອາລົມດີ ຫຼື ອາລົມເສຍ ເຫັນມາເຂົ້າກ້ອງນຳສາວເອມ. ເຫັນເພິ່ນນ້ອຍໆແບບນີ້ ເວລາສາວເອມກິນແກງໜໍ່ໄມ້ ກິນຕຳໝາກຫຸ່ງ ຕຳເຜັດ ຕຳເຄັມ ແມ່ນເພິ່ນກິນນຳແທ້ໆໄດ໋ທຸກຄົນ. ຈັ່ງແມ່ນໄດ້ແນວນະສາວຄັກ.